ອັນນີ້ເປັນການແຕ້ມຮູບເນາະ ສຳລັບການຮຽນບົດໂລກອ້ອມຕົວ ວິທະຍາສາດ ແລະ ສິ່ງແວດລ້ອມເນາະ. ອັນນີ້ແມ່ນການແຕ້ມຕົ້ນພືດເນາະ ພືດໃຫ້ນັກຮຽນ. ບາດນີ້ຕົ້ນພືດຂອງອາຈານແຕ້ມຢູ່ກະດານ ເປັນຕົວຢ່າງໃຫ້ນັກຮຽນ ລະແມ່ນເປັນແນວນີ້ເດີ. ລະມັນຂອງອາຈານແມ່ນແນວນີ້ເນາະ. ບາດນີ້ເຮົາມາເບິ່ງການແຕ້ມຂອງນັກຮຽນແຕ່ລະບຸກຄົນ ເບິ່ງເດີ ການແຕ້ມຮູບຂອງນັກຮຽນແຕ່ລະບຸກຄົນ ເປັນແນວນີ້ເດີ. ສຳລັບນັກຮຽນ ປ.1 ນັກຮຽນຫ້ອງ ປ.1 ແຕ້ມຮູບຕົ້ນສາລີ ເປັນແນວນີ້ເດີ ອັນນີ້ນະ. ເອົາ ນີ້ໆເດີ ອັນນີ້ຜູ້ນີ້ ອັນນີ້ການແຕ້ມຂອງນັກຮຽນ ຕົ້ນສາລີ ນັກຮຽນແຕ້ມເນາະ ເປັນແນວນີ້ເດີ. ເອົາ ມານມັນໃຫຍ່ສຸດເນາະ ມານໃຫຍ່ສຸດນີ້ນະ. ເອົາ ອັນນີ້ການແຕ້ມຂອງນັກຮຽນແຕ່ລະບຸກຄົນເນາະ ອັນວິທີໃຜວິທີມັນ ແລ້ວກໍການແຕ້ມເນາະ ອັນຕົ້ນມັນເປັນອັນໃດກໍມີເນາະ ມັນເນາະ ເບີມັນ ເບີກໍເຍີ ມານມັນກໍເຍີຄືດຽວເນາະ. ແລ້ວເປັນແນວນີ້ເດີ ອາຈານເອີຍ ໃນການຮຽນແຕ້ມຮູບຂອງນັກຮຽນ ໃນວິຊາວິທະຍາສາດ ແລະ ສິ່ງແວດລ້ອມ ນັກຮຽນແຕ້ມຄືດັ່ງທີ່ພວກເຮົາເຫັນນີ້ແຫຼະເນາະ ມານໃຫຍ່ ເບີສັ້ນເນາະ. ແນວນີ້ກໍແມ່ນກິດຈະກຳທີ່ໃຫ້ນັກຮຽນເຮັດ ແລະ ຄູສັງເກດ ແລ້ວກໍກວດ ເພື່ອໄຖ່ແລ້ວໃຫ້ຄະແນນ. ເອົາເນາະ ເບິ່ງການຮຽນຂອງນັກຮຽນແຕ່ລະບຸກຄົນ ມານມັນເປັນແນວໃດກໍມີເນາະ ຕົ້ນໃຫຍ່ຕົ້ນນ້ອຍ ຕົ້ນສູງຕົ້ນຕ່ຳເນາະ. ອັນນີ້ນັກຮຽນ ປ.1 ຖ້ຳຕຳລຶງເດີ ຊົມອາຈານເດີ ການແຕ້ມຮູບການຕົ້ນສາລີຢູ່ກະດານຂອງນັກຮຽນຄືດັ່ງທີ່ພວກເຮົາເຫັນນີ້ເນາະ. ເອົາ ມາເດີ ເບິ່ງແມ້ ອັນຄືຕົວບົ້ງກໍມີນະ ເນາະ ອັນຄືຕົວບົ້ງກໍມີເນາະ. ອັນນີ້ແມ່ນ ອັນນັກຮຽນ ປ.1 ເນາະ. ເອົາ ເອົາ ນັກຮຽນເຫັນແລ້ວກໍດີໃຈຫຼາຍເນາະ. ອັນນີ້ກໍ ນີ້ ເອົາ ເນາະ ໃນການຮຽນຂອງນັກຮຽນ ຜູ້ຈະເຮັດແນວໃດກໍມີແນະນຳ ກໍຜູ້ເຂົ້າໃຈເຮັດກໍເຂົ້າ ບໍ່ເຂົ້າໃຈເຮັດບໍ່ເປັນແນວໃດກໍມີ. ເອົາ ພວກເຮົາກໍເບິ່ງນຳດຽວແຫຼະ ສຳລັບນັກຮຽນ ປ.1 ເນາະ ໃຫ້ພວກເຮົາເບິ່ງເນາະ ອັນຜູ້ແຕ້ມແນວໃດກໍໄດ້ ການແນະນຳຂອງຄູແມ່ນແນະນຳລະອຽດແລ້ວ ແຕ່ວ່າການແຕ້ມຂອງນັກຮຽນ ມັນເປັນຜູ້ນ້ອຍເນາະ ຜູ້ທີ່ແຕ້ມເປັນແນວໃດກໍມີ. ອັນນີ້ເພື່ອເປັນບົດຮຽນ ໃຫ້ຫຼາຍຄົນໄດ້ເບິ່ງວ່າການຮຽນຂອງນັກຮຽນເນາະ ແຕ່ລະບຸກຄົນມັນເປັນແນວໃດເນາະ. ນີ້ເບິ່ງແມ້ ຕົ້ນສາລີສີແດງກໍມີເຈົ້າເອີຍ. ເອົາ ອັນນີ້ກໍເປັນຖັງແຕ້ມດອກໄມ້ຢູ່ເທິງນະ ເພື່ອແອ້ມຕົ້ນສາລີ ແລ້ວກໍນັກຮຽນກໍເຮັດໄດ້ສ່ຳນີ້ເນາະ ຊົມອາຈານເອີ. ອັນນີ້ໃຫ້ທຸກຄົນສູ່ເບິ່ງເນາະ ບໍ່ວ່າຫ້ອງ ປ.1 ໂຮງຮຽນແຫ່ງໃດກໍຢາກຄ້າຍຄືກັນນີ້ແຫຼະເນາະ ໃນການແຕ້ມ ແລະ ການຮຽນຂອງນັກຮຽນ ມັນກໍມີອັນໄດ້ ແລ້ວກໍອັນບໍ່ໄດ້ ຜູ້ເປັນຜູ້ບໍ່ເປັນເນາະ ກໍຂໍອະໄພເດີອາຈານເດີ ເປັນບົດຮຽນໃຫ້ແກ່ນັກຮຽນໃນການຮຽນສຳລັບຫ້ອງ ປ.1 ເນາະ ເປັນແນວໃດເນາະ ໃນຫ້ອງ ປ.1 ນັກຮຽນຫ້ອງ ປ.1 ໃນການຮຽນເນາະ ແຕ້ມຮູບເນາະ ສຳລັບມື້ຮຽນມື້ວັນທີ 23 ເດືອນ 10 ເນາະ ບົດທີ 4 ອັນນີ້ແມ່ນຕົ້ນສາລີຂອງອາຈານສອນເປັນຜູ້ແຕ້ມເນີ ນີ້ເນີ ເປັນແບບຢ່າງໃຫ້ນັກຮຽນຢູ່ໃນຫ້ອງ ສຳລັບພືດເນາະ ຕົ້ນພືດເປັນແນວໃດ ພືດມັນກໍມີຫຼາຍພືດເນາະ ມີທັງຕົ້ນໄມ້ ຕົ້ນຫຍ້າ ແລ້ວກໍເຂົ້າສາລີ ແລະ ອື່ນໆ. ອັນນີ້ກໍເປັນຖ່າຍໃຫ້ຫຼາຍຄົນ ພໍໄດ້ຮູ້ການຮຽນຂອງນັກຮຽນ ແຕ່ລະບຸກຄົນ ແລະກໍແຕ່ລະຫ້ອງ ຫ້ອງ ປ.1 ໂດຍທົ່ວໄປ ພວກເຮົາກໍໄດ້ເບິ່ງນຳດຽວຫັ້ນແຫຼະເນາະ ແນວເດີ ຜູ້ໄດ້ຜູ້ບໍ່ໄດ້ມັນກໍຄືເຮົາເຫັນກັບຕາໃນຕົວຈິງຫັ້ນແຫຼະເດີ ອາຈານເດີ ຂໍອະໄພເດີ.